ວິຖີຊົນນະບົດລາວ. ນີ້ຄືບັນຍາກາດຕອນເຊົ້າໃນໝູ່ບ້ານຕະໂລຍພີ່ນ້ອງ. ເມື່ອເຂົາເຈົ້າອອກໄປນອກ ແລ້ວກໍຕ້ອງຂ້າມນ້ຳເຊໂປນຂີ້ແພຕົວນີ້ພີ່ນ້ອງ. ໂອ້ ຄົນຫຼາຍເລີຍຕອນເຊົ້ານີ້. ຕອນແລງກໍຄືກັນ ຕອນແລງກໍຄືຕອນເຊົ້າພີ່ນ້ອງ. ຕອນແລງນີ້ເຂົາເຈົ້າມາ ຕອນເຊົ້ານີ້ອອກໄປ. ຢ່າພາວເຊີ ຢ່າພາວເຊີ ເຊີລະວ່າເຊີ. ລົດມີເທື່ອລະສາມຄັນພີ່ນ້ອງ. ຕອນນັ້ນຍັງໄດ້ຫົກຄັນ. ນີ້ ຄົນຫຼາຍນະ. ກຸ່ມນີ້ຍັງລໍຖ້າພີ່ນ້ອງ ແລະບໍ່ ປະລຸມເລີຍເຍົາ. ໄປຫຍັງຕໍ່? ເຮົາຖາມວ່າໄປໃສ ເພິ່ນຕອບວ່າໄປນະມັດສະການພີ່ນ້ອງ. ໄປໃສ? ໄປຂຶ້ນເມືອງ. ໂອ້ ຂຶ້ນເມືອງບໍ່? ຫຼາຍຄົນອີ່ຫຼີ. ເອົາ ນີ້ທຸກຄົນ ນີ້ຄືວິຖີຊີວິດຂອງຄົນຊາວບ້ານ ເວລາຢາກອອກໄປໄຮ່ໄປສວນກໍຕ້ອງຂີ່ແພ ຫຼືວ່າຂ້າມນ້ຳເຊໂປນຕົວນີ້ພີ່ນ້ອງ. ນີ້ຄືເວລາຕອນເຊົ້າ ໄປໄຮ່ໄປສວນ ແລ້ວກໍມີນັກຮຽນໄປຮຽນພ້ອມເດ້ພີ່ນ້ອງ. ຮຽນ 9 ໂມງເດີ. ຄັນວ່າເວລາໄປຮຽນນີ້ ຄົນທາງບ້ານນີ້ຕ້ອງໄປແຕ່ເຊົ້າເດ້ພີ່ນ້ອງ. ຄັນວ່າໄປເວລາ 7 ໂມງ 6 ໂມງນີ້ກໍບໍ່ທັນແຫຼະ ເພາະວ່າຕອນເຊົ້ານີ້ຄົນຫຼາຍ. ນີ້ ທາງນັ້ນກໍມີຄົນຢາກໄປໄຮ່ຄືກັນພີ່ນ້ອງ. ຄັນວ່າຄົນທາງນັ້ນຢາກໄປໄຮ່ກໍຕ້ອງຖ້າແພຕົວນີ້ ແຕ່ຖ້າຄົນທາງນີ້ຢາກໄປໄຮ່ໄປສວນຢູ່ຝັ່ງນັ້ນກໍຕ້ອງຖ້າແພຢູ່ຝັ່ງນັ້ນ. ໂອ້ ໄດ້ພີ່ນ້ອງ. ນີ້ຄົນຫຼາຍອີ່ຫຼີພີ່ນ້ອງ ຍັງບໍ່ທັນໄດ້ໝົດໃດ. ຍັງມີຄົນຢູ່ທາງຫຼັງ. ເອົາ ນີ້ຄືການເດີນທາງອອກໄປນອກຂອງໝູ່ບ້ານຕະໂລຍ. ບາຍບາຍ ບາຍບາຍ. ທຸກໆຄົນເວລາອອກໄປໃສກໍຕ້ອງຂ້າມເຊໂປນຕົວນີ້ ແລະ ຈຶ່ງໄປໄດ້ພີ່ນ້ອງ. ໝູ່ບ້ານຕົວນີ້ ຖ້າມື້ເວລານ້ຳຫຼາຍນ້ຳຂຶ້ນກໍອອກໄປໃສບໍ່ໄດ້ໄດ໋ພີ່ນ້ອງ. ນັ້ນຄືຄົນໄປໄຮ່ຢູ່ຝັ່ງນີ້ ຄົນຢູ່ບ້ານຝັ່ງນັ້ນໄປໄຮ່ຢູ່ຝັ່ງນີ້ພີ່ນ້ອງ. ນີ້ແຫຼະຄືຊົນນະບົດແບບດັ້ງເດີມ. ອ້າວ ນີ້ບໍ່ຮູ້ວ່າເຂົາເຈົ້າພາກັນເຮັດຫຍັງ. ອ້າວ ເດັກນ້ອຍ ພາກັນເຮັດຫຍັງຢູ່ນີ້? ຕົກປາບໍ່? ໂອ້ ພາກັນຕົກປາຢູ່ນ້ຳຂີ້ຕົມ. ໂອ້ຍເນາະ ເດັກນ້ອຍນີ້ກໍໄດ້ ໄດ້ປາບໍ່? ບົນບວຍ ບົນບວຍ ຫຼາຍຄົນໄດ໋ຢູ່ນີ້. ພາກັນຕົກປາພີ່ນ້ອງ. ເອົາ ນີ້ຄືເດັກນ້ອຍໃນເຂດຊົນນະບົດບ້ານເຮົາພີ່ນ້ອງ. ພາກັນຢູ່ຮ່ວມກັນແບບນີ້ແຫຼະ ພາກັນຕົກປາຢູ່ນີ້ໄດ໋ ນ້ຳຂີ້ຕົມນີ້ ມີປາມາແຕ່ໃສ? ອ້າວ ສອງຄົນນີ້ເຮັດຫຍັງ? ເຮັດກິນບໍ່? ໂອ້ ບ້ານເຮົາເມຍໄດ້ເຮັດກິນ ແຕ່ບ້ານນີ້ຜົວເຮັດກິນພີ່ນ້ອງ. ເອົາ ນີ້ເຫັນບໍ່? ເອີ ເອົາ ໄດ້ຫຍັງກິນມື້ນີ້? ປານິນ. ປານິນບໍ່? ເຮັດແນວໃດ? ເຮັດລາບບໍ່ ຫຼືວ່າຕົ້ມ? ກ້ອຍ. ເອີ ຄິດວ່າອົບຊື່ໆ ເຮັດກ້ອຍບໍ່? ເອີ. ໂອ້ ກ້ອຍດິບເລີຍເນາະ. ແນ່ ເອົາ ບ້ານເຮົານີ້ເມຍໄດ້ເຮັດກິນ ແຕ່ບ້ານນີ້ ເອົາ ຜົວເຮັດກິນພີ່ນ້ອງ. ກໍດີແຫຼະ ຊ່ວຍເມຍເນາະ. ຊ່ວຍເມຍເຮັດກິນ. ໂອ້ ເມຍບໍ່ເປັນເຮັດແຫຼະກ້ອຍ. ໂອ້ ເມຍບໍ່ເປັນເນາະກ້ອຍເນາະ. ເອີ ຖືວ່າເມນູໂຕນີ້ຫັ້ນເມຍເຮັດບໍ່ເປັນພີ່ນ້ອງ ຜົວຕ້ອງເຮັດ. ເຫັນບໍ່ ກ່ອນທີ່ ໂອ້ ເອົາ ແມ່ເຮັດເນາະ ອາວຽນ ອາມັນຕະ ອາມັນຕະ. ໂອ້ ເອົາຫົວສີໄຄທຸກຄົນ ກຳລັງເຮັດກິນຕອນແລງທຸກຄົນເອີຍ ນີ້ ທາງນີ້ກໍກິນນ້ຳຊອກນ້ຳຊາທຸກຄົນເອີຍ ງອຍຕຣາບໍ່? ງອຍຕຣາບໍ່? ງອຍຕຣາ ໂອ້ ງອຍຕຣາ ງອຍກາເຟ ໂອ້ ກິນຊາ ກິນກາເຟທຸກຄົນເອີຍ ຍາມວ່າງເນາະ ບໍ່ໄດ້ໄປເຮັດວຽກເນາະມື້ນີ້ເນາະ ເຮັດວຽກ ຝົນຕົກ ໂອ້ ຝົນຕົກເຂົາວ່າ ໂອ້ ຝົນຕົກທຸກຄົນເອີຍ ສະບາຍດີ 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 ນີ້ ຝົນຕົກ ບໍ່ໄດ້ໄປທາງໃດ ເຮັດຫຍັງກໍບໍ່ໄດ້ ກ່ຽວເຂົ້າກໍບໍ່ໄດ້ເນາະ ທາງມັນລື່ນ ນີ້ທຸກຄົນເອີຍ ມື້ນີ້ຝົນຕົກແຮງທຸກຄົນເອີຍ ໄປໃສກໍບໍ່ໄດ້ ນ້ຳຈົນອັ່ງໝົດເລີຍນີ້ ນີ້ເຫັນບໍ່? ເອົາ ຂອບໃຈ ຂອບໃຈເດີ ໄປຊວນຍະ ເອົາມາ ເອົາມາຈ້າ ຈາກະເຣຍ ໂອ້ ເຮົາຖາມວ່າສະບາຍດີຍະ ເພິ່ນຕອບວ່າສະບາຍດີ ຍັງແຂງແຮງຢູ່ບໍ່? ຍົນປັນຊວນ ຍົນເລີ ເຮົາຖາມວ່າຍັງແຂງແຮງບໍ່? ເພິ່ນຕອບວ່າຍັງແຂງແຮງຢູ່ ອາຍຸໄດ້ຈັກປີແລ້ວ? ແຊະ ແຊະ ແຊະຕົວະ ຢ່າໄໝ່ບົນ ມົງໂກລຳຕົວະ ໂອ້ ເຮົາຖາມວ່າໄດ້ອາຍຸຈັກປີແລ້ວ ເພິ່ນຕອບວ່າບໍ່ຮູ້ພີ່ນ້ອງ ບໍ່ຮູ້ ແມ່ແຕ່ກີ້ບໍ່ບອກ ເພິ່ນວ່າ ສະໄໝແຕ່ກີ້ບໍ່ຮູ້ຫັ້ນນະ ໜັງສືອີ່ຫຍັງກໍບໍ່ມີ ອະໄລ ອັນນີ້ຄືຄົນສະໄໝແຕ່ກີ້ ຄົນເກົ່າຄົນແກ່ພີ່ນ້ອງ ຕອນສະໄໝສົງຄາມແຕ່ກີ້ ແຕ່ວ່າເພິ່ນຍັງມີຊີວິດຢູ່ ນີ້ເຫັນບໍ່? ຖືວ່າເປັນຄົນບູຮານໄດ໋ ເພິ່ນໄດ໋ ອາຍຸກໍໄດ້ປະມານ 100 ກວ່າປີ ຖືວ່າຕອນສະໄໝສົງຄາມ.